ຝົນຕົກຫ້ຳນ້ອງສາວແລ້ວພີ່ນ້ອງ. ເຮົາກໍທັນລະມາກຄັກ ເຂົາບອກວ່າຈັກໜ້ອຍເຂົ້າມາ ຈັກໜ້ອຍດົນເຕີບແລ້ວ ເພື່ອຂະເຈົ້າຊິຂົນຂຶ້ນ. ໂດຍ ກາບສະຫວັດດີ ແລະ ສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມພີ່ນ້ອງ. ມາມື້ນີ້ກະຢູ່ເຮືອນນ້ອງແຫຼຄືເກົ່າພີ່ນ້ອງເອີຍ. ມາຊ່ອຍວຽກເພິ່ນນີ້ແຫຼະ. ນ້ອງລາຕີກະເພິ່ນຄາເຮັດວຽກຂ້າງນອກ ກໍເລີຍມາເປີດຄລິບໃຫ້ເພິ່ນ. ເພິ່ນກຳລັງຊິລ້າງຜັກນີ້ແຫຼະ ຊິແກງໜໍ່ໄມ້ແດ່ ແລ້ວກະຫຼາຍຢ່າງແດ່ເນາະ. ໂດຍ ຫວັງທາງເຈົ້າບ່າວເພິ່ນກໍໄດ້. ສະບາຍດີເດີ. ສະບາຍດີ. ນີ້ນ້ອງລາຕີຊິລ້າງຜັກບໍ່? ສະບາຍດີເດີ. ໂດຍ ເພາະວ່າຊິລ້າງຕອນນີ້ເລີຍ ມັນກະຄ່ຳແຫຼະ ຊິພາເພິ່ນໄປສະຜົມແດ່. ມີແຕ່ ຖ້າວ່າຊິສະແຕ່ວານນີ້ພັດ ແບບເຮັດນັ້ນເຮັດນີ້ຫັ້ນນະ ເພາະວ່າທາງເຮືອນເຮົາກໍແບບມີແຕ່ເດັກນ້ອຍ ພີ່ນ້ອງ ຄືເຫັນນັ້ນແຫຼະ ເຮືອນເພິ່ນກະ ມັນກໍເລີຍແບບບໍ່ມີຜູ້ຊ່ອຍເດ້ ເຮົາກໍຊ່ອຍສ່ຳຊ່ອຍໄດ້ເນາະ. ມີແຕ່ວ່າຊິພາເພິ່ນໄປສະຢູ່ບ້ານທາດເຮົາ ໄປສະໄປ ຈັ່ງໃກ້ເນາະ. ແມ່ນ ແລ້ວກໍບໍ່ຢາກໃຫ້ໄປທາງລົດຫຼາຍ ເພາະວ່າມັນກໍ ແມ່ນ ເປັນການຂະລຳ ພີ່ນ້ອງເອີຍ ມັນກໍເປັນສາເຫດແບບທາງບ້ານເຮົາເນາະ. ໄປ ມີແຕ່ວ່າໄປລ້າງຜັກໃຫ້ມັນແລ້ວແຕ່ເວັນ ແລ້ວເຮົາກໍພາເພິ່ນໄປ. ຊິພາເພິ່ນໄປຢູ່ບ້ານທາດນີ້ ມັນກໍຊິລົດບໍ່ຫຼາຍ. ແມ່ນ ກໍແຖມໃກ້ນຳ ກັບຊິໄປເບິ່ງວ່າເພິ່ນຊິເຮັດເລັບແນວໃດ ພີ່ນ້ອງ. ເພິ່ນກໍພໍມີຢູ່ດອກວ່າເງິນຈ່າຍຫັ້ນນະ ກໍເລີຍວ່າຊິເຮັດ ເພາະວ່າມັນກໍຈ່າຍ ທາງເບິ່ງ ຫຼາຍຢ່າງ ກໍຖາມລາຄານຳ ຖາມລາຄາເບິ່ງກ່ອນ. ໄປ ບາດນີ້ໄປລ້າງຜັກກ່ອນພີ່ນ້ອງ. ອາກາດແດດແລ້ວບາດນີ້ເນາະ. ໂດຍ ເຂົ້າຕົ້ມນີ້ກະເປັນຫໍ່ບໍ່ນີ້? ເຂົ້າຕົ້ມບໍ່ ຫຼືແມ່ນຫຍັງ? ງາມແທ້ເນາະ. ເຂົ້າຕົ້ມບໍ່? ຍັງບໍ່ທັນຕົ້ມໄດ໋ ຍັງບໍ່ທັນມີຖ່ານແມ່ນບໍ່? ງາມເນາະ. ເຮົາກໍຫໍ່ເປັນຢູ່ແຕ່ບໍ່ງາມ. ວ່າສົ້ມແນວໆ ທຳອິດນະ. ຫໍ່ສົ້ມບໍ່? ຄືຫໍ່ສົ້ມຊະດອກ. ອີຫຍັງອັນນີ້? ວ່ານີ້ໂຕ ເຂົ້າ. ໂອ້ຍ ທາງນ້ອງແຫຼເຮັດໄປສັ່ງ ກະຖົງ ອັນນີ້ບໍ່ໃຫຍ່ປານໃດເນາະ. ແນວອັນນັ້ນລ້າງກ່ອນ. ໄປເອົາຖ່ານຢູ່ໃສກັນໄດ້ ເພາະວ່າຖ່ານບໍ່ມີ. ທາງວ່າທີ່ເຈົ້າສາວເຮົາກໍເຮັດໄປສັ່ງນັ້ນນະ ຫານ້ຳກິນ. ຝົນຕົກແລ້ວ ມັນມີບ່ອນຢູ່ນີ້ ເຮົາຕ້ອງລ້າງຜັກໂຕສະອາດກ່ອນເນາະ ລ້າງຜັກ ແມ່ນ ກ່ອນ. ເອົາໂຕມັນງາມກ່ອນກໍໄດ້ ເພາະວ່າມັນຈັ່ງບໍ່ເປືອງນ້ຳ ແລ້ວກໍຈັ່ງບໍ່ໄດ້ຄັ້ງໃນກະຊາມໃນຂີ້ດິນ ສະດວກສະບາຍ ແຕ່ມີນ້ຳພີ່ນ້ອງເອີຍ ເຮືອນເພິ່ນນະ. ເຮົາກໍສ່ຳຊິລ້າງສຳບາຍໃຈເລີຍ. ເພາະວ່າເຮົາຊິໃສ່ຖົງຢາງຄືເກົ່າເດ້. ຊ່ອຍກັນພີ່ນ້ອງ ທາງນັ້ນເພິ່ນກໍພາກັນປອກໜໍ່ໄມ້. ຜັກນີ້ກໍເຮົາຊື້ມາແຕ່ຕະຫຼາດພຸ້ນແຫຼະເນາະ. ໄປຊື້ແຕ່ເຊົ້າໄດ໋. ກໍຍັງຂຽວງາມຢູ່. ຕ້ອງໄດ້ຜັກງາມ ເຮົາໄປຊື້ແຕ່ເຊົ້ານະ. ອ້າວ ນີ້ພີ່ນ້ອງ ຜັກນະ ງາມໆເລີຍເນາະ ບໍ່ໄດ້ມີເບ້ຍມີແມງເລີຍ. ເຮົາກໍຕຽມໄວ້ ເຮົາຊິໄປລ້າງມື້ອື່ນນີ້ບໍ່ທັນແລ້ວ ເປັນມື້ງານນະ. ອາກາດກໍຈັກໜ້ອຍຝົນຕົກ ຈັກໜ້ອຍແດດອອກພີ່ນ້ອງເອີຍ. ນີ້ກໍຕົກເນາະ. ຕົກບັກແຮງໜຶ່ງກີ້ນີ້ ແດດມາອີກແລ້ວ. ຮ້ອນພ້ອມເນາະ. ແມ່ນເດ້ ບົດມາແລ້ວນີ້ ລົມມາພ້ອມ ຢ້ານຝົນມາອີກຢູ່ນີ້. ດຽວເຮັດນີ້ແຫຼະເນາະ. ป๊າດ ລົມມາແລ້ວ ບາດນີ້ຝົນມາແລ້ວເດ້. ກໍຍັງບໍ່ທັນມາສົ່ງຊ້ຳ. ນີ້ ເພິ່ນກໍຈັກເພິ່ນມາຍາມໃດ 3 ໂມງແມ່ນບໍ່? ຝົນຕົກໜັກເລີຍເນາະ. ຂ້າງໆເຮືອນກໍເພິ່ນເຮັດເຮືອນພີ່ນ້ອງ ເຮັດກໍ່ສ້າງເຮັດຫຍັງ ແລ້ວເພິ່ນກໍຊິເປີດສຽງເພງລົບກວນແດ່ ກໍເລີຍໄດ້ຍິນສຽງນ້ອງແດ່ ຈັກສຽງຄົນບໍ່ຈັກສຽງເພງ. ຜັກຂະແຍງນີ້ ເພິ່ນເອົາໄປແກງໜໍ່ໄມ້ບໍ່? ແມ່ນ ໜໍ່ໄມ້ຫຼາຍເຕີບ ລ້າງເລີຍ. ສອງມັດ ເພາະວ່າເຮົາເວລາໜ້ອຍ ເວລາບໍ່ຫຼາຍ. ຊື້ມາພີ່ນ້ອງ ປົກກະຕິກໍຢູ່ທົ່ງນາກໍມີ ຊື້ເອົາ. ບໍ່ມີເວລາແລ້ວໄປເກັບກໍໄດ້. ແມ່ນ ແຕ່ລະຄົນກໍມີວຽກເຮັດວຽກ. ສ່ຳນີ້ຍັງແລ່ນບໍ່ທັນແລ້ວວຽກກໍໄດ້. ຝົນອັນນີ້ເຮັດແນວໃດ? ຝົນຕົກອີກແລ້ວບາດນີ້ ປ້າ ພີ່ນ້ອງ. ຕົກອີກເນາະ. ເອົາຊຸ່ມເຢັນ. ຊຸ່ມເຢັນ ຊຸ່ມເຢັນເນາະ ງານແຕ່ງນີ້. ໄຄຢູ່ ຕົກບໍ່ແຮງ ພໍດີເຢັນ. ບົງເອື້ອຍຫັ້ນແຫຼະ. ຜັກຂະແຍງເບິດບໍ່ຫະ? ເລືອກໄວ້ຕ່າງຫາກ ເອົາຜັກຂະແຍງກໍໄດ້. ເອົາຮາກມັນອອກ ເຮົາຈັ່ງສະອາດເນາະ. ເອົາອອກເລີຍກໍໄດ້. ກິນຫຼາຍຄົນ. ລາວທິບ ລາວທາຍກໍເຮັດນຳລາວ. ເອົາເບີ ເອົາເບີໃຫ້. ເຈົ້າໃກ້ຊິຮອດ ຈະໂທແຕ່ເບີຂ້ອຍເດີ ຂ້ອຍຈະເອົາໃຫ້ເດີ. ເພິ່ນຖາມເຕັນບໍ່ຈັກເນາະ. ແມ່ນ. ຝົນກໍເລີ່ມຕົກ. ຝົນຕົກແລ້ວ ເຕັນບໍ່ທັນມາ. ຄືບໍ່ຢາກມີອັນນັ້ນໃຫຍ່ ເຮົາກໍກະເຕາະໃຫຍ່ຫັ້ນນະ ໃສ່ໄຂ່ກະເຕາະນ້ອຍເອົາເນາະ ເພາະວ່າ ປ້າ ຄືແຮງຂຶ້ນ ແຮງຂຶ້ນປານນີ້ເນາະ. ຄົນກັນເນາະ. ແລ້ວຈະເຂົ້າດ້ວຍ. ປ້າດ ໂຕ ພີ່ນ້ອງ ທາງນີ້ກໍໄດ້ ປ້າ ຝົນຮຳແລ້ວເດີ ເຂົ້າເດີ. ປ້າດ ໂຕ ທາງນີ້ກໍແມ່ຄົວປອກໜໍ່ໄມ້ ຝົນຮຳແລ້ວ. ປ້າດ ໂຕ. ໂຕນີ້ຊິຕົກ ໝາກກະບົກຊິຫຼົ່ນ. ເອົາໃຫ້ມັນແລ້ວນີ້ເດີ ແລ້ວ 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 ນີ້ນະ. ແມ່ຄົວມາແຕ່ທາງໃດ ຄືທົນແດດທົນຝົນແທ້ດຽວນີ້? ເນາະ ຄົວຊິໜີໄປຕີ ທາງຖາມນີ້ ແມ່ຄົວມາແຕ່ໃສ ຄືທົນແດດທົນຝົນແທ້? ບ້ານດົງນາຄຳນີ້ແຫຼະ ແມ່ຄົວ. ໂຕ ໃຈດີ. ໂພດເນາະ ໂພດເນາະ. ຝົນຕົກກໍບໍ່ຢຸດ. ເອົາໃຫ້ມັນເບິດ. ຝົນຕົກກະແຂ່ງ ນ້ຳແກ່ງກະລອຍອີ່ຫຼີອັນນີ້ຫະ. ຈັ່ງວ່າມາບາດດຽວ. ໂພດເນາະ ດອງໜອງພູວົງນີ້ມາກັບສາຍຟ້າສາຍຝົນອີ່ຫຼີ. ຊຸ່ມເຢັນ ຊຸ່ມເຢັນ ຊຸ່ມເຢັນແທ້ເນາະ. ປົບຝົນນີ້ນະ. ໄປ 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 ພໍແລ້ວ ພໍດີພໍແລ້ວ ເບິດແລ້ວ. ຍັງເອົາປອກກ່ອນ. ກະໂພດເນາະ. ຈັກໜ້ອຍຢຸດ ຈັກໜ້ອຍເຊົາເດ້. ແດດອອກແລ້ວໄດ໋ ບໍ່ຕ້ອງຍ້າຍ ແດດອອກແລ້ວ. ປັດກ່ອນ ປັດຄົນໜໍ່ໄມ້ກ່ອນເດີ. ເອົາຕົວບ້ອງໄວ້ກ່ອນຍັງໜ້ອຍໜຶ່ງ. ໃສ່ ເບິດແລ້ວເດ້. ປາດເນາະ ຝົນກໍບໍ່ໄດ້ຢູ່ບໍ່ໄດ້ເຊົາ ພີ່ນ້ອງເອີຍ ຊ່ອຍກັນ ເຮັດຈັ່ງໃດ? ນີ້ເວລາບ່າຍໂມງ ທາງນີ້ກະເຈົ້າສາວເພິ່ນລົງມືເອງ ທາງນີ້ກະໄດ້. ຫົວຝົນຊິຕົກໄດ ໄດ້ນອນພັກຜ່ອນແລ້ວບໍ່ ທາງເຈົ້າສາວນີ້ເນາະ? ບໍ່ ຍັງທັນນອນ. ໃສ່ຊາດດຳ. ແນວນີ້ແຫຼະເຈົ້າສາວນະ ອົດເອົາ ເຮັດແນວໃດດຳມື. ຝົນຕົກຮຳນ້ອງສາວແລ້ວພີ່ນ້ອງເອີຍ. ເອົາສູ້ໆເດີ ລາຕີນ້ອງແຫຼເດີ. ສູ້ໆ ເປັນກຳລັງໃຈໃຫ້ເດີ ສອງໝູ່ ສອງສ່ຽວ. ເພິ່ນກໍຍັງບໍ່ໄດ້ມາພີ່ນ້ອງເອີຍ ນ້ອງແທບຕາກຝົນເລີຍ. ຝົນກໍພໍຝົນ. ແຕ່ພີ່ນ້ອງເອີຍ ຝົນກໍບໍ່ຍອມເຂົ້າໄດ໋ມື້ນີ້ໄດ໋. ແຂ້ງແລ້ວບໍ່? ບໍ່ເຂົ້າເລີຍບໍ່ນີ້? ປາດໂທ້ ເບິ່ງເອົາມິດຝົນນະພີ່ນ້ອງ ຈັກແຮງຈັກຄ່ອຍ ມັນພໍກະເທີນແຫຼະ. ທາງນີ້ກໍເກັບເຄື່ອງເຂົາທາງນີ້ ຕຳບັກຫຸ່ງສາຍຝົນ. ຍັງຫຼາຍແທ້ບໍ່ນີ້ນະ? ຍັງຫຼາຍ ພັດແນວກັ້ງບໍ່ມີ. ເຮົາບໍ່ທັນເອົາມາຄັບ ເຂົາບອກວ່າຈັກໜ້ອຍເຂົາມາ. ຈັກໜ້ອຍດົນເຕີບແລ້ວ ເພື່ອເຂົາເຈົ້າຊິຂົນຂຶ້ນ. ຝົນນີ້ເນາະ. ຊຸ່ມເຢັນແທ້ເດ້. ມືດຄຶ້ມແຕ່ເຊົ້າພຸ້ນ ຕອນແລງໆ ມັນເທລົງມາຊ້ຳ. ຮະ ຫໍ່ເຂົ້າກະເຂົ້າໄດ້ ສາວເອີຍ ຫໍ່ເຂົ້າກະເຂົ້າໄດ້ ຍັງຊິບໍ່ສະບາຍ ຝົນຕົກແຫຼະ. ປາດ ພີ່ນ້ອງ ສາວວ່າພໍດີຝົນຕົກແລ້ວກະສວຍໜ້າເລີຍ ເພາະວ່າເຊົ້ານີ້ບໍ່ໄດ້ສວຍ. ເອົາເນາະພີ່ນ້ອງ ໄກນີ້ແຫຼະເຮັດວຽກ. ໂອ້ ມື້ເຊົ້ານີ້ ກະໄວ້ທີຫຼັງເນາະ ຄວາມງາມ. ມື້ເຊົ້ານີ້ຂ້ອຍກະບໍ່ໄດ້ສວຍຄືກັນ. ໄປເລີຍເນາະ. ແມ່ນ. ໄປຕັ້ງແຕ່ 5 ໂມງ. ຕື່ນມາແລ້ວ ທັນສີຂີ້ຫູຂີ້ຕາໄປກ່ອນ ຟ້າວ ຢ້ານບໍ່ທັນ ໄປສວຍແນວມັນງາມໆ ທີ່ເຮົາຢາກໄດ້ ເພິ່ນກະເອົາໄປເບິດແລ້ວ ຄັນເຮົາໄປຊ້າຫຼາຍກະໄດ້. ຝົນນີ້ກະປ້າດ ປາດໂທ້ ໄຄແຕ່ຫ້ວຍລົງແດ່ເນາະ. ແຫ້ງເລີຍຊະ ໄປແກ້ເສື້ອອອກ. ຕົວນີ້ກະຊອຍມັນອີກ. ອັນນີ້ແລ້ວປຸບກະມີໄຟ. ດຽວເອົານີ້ໄປໃຫ້ເພິ່ນກ່ອນເນາະ. ນັ້ນແຫຼະ. ເອົາ ລ້າງຖ້າ. ເຮົາຄອບ ເຮົາຄອບ ມີແຕ່ວ່າພີ່ນ້ອງມາແຕ່ບ້ານພຸ້ນ. ຄອບຢູ່ໃນພີ້ ຢູ່ດິນພີ້ ຄອບຢູ່ດິນຈ້າພີ້. ກະໄດ້ວ່າຄອບອັນ ທໍລະນີຢູ່ ນີ້ກະຄອບຄືກັນນະ. ຄືຄວາມໝາຍແບບທີ່ເຈົ້າມາແບບທີ່ໃຫ້ຄອບທີ່ບ້ານທີ່ເຮືອນ ຢ່າເພິ່ນມານະ. ເອົາໄວ້ສູງນີ້ລະ ເອົາໄວ້ສູງ ເອົາໄວ້ສູງ ຈົນມັນຊິໂປ່ງໃສ ສອງສາມກະໄດ້. ໂອ້ ຝົນນີ້ເນາະ ເຊົາອີກແລ້ວ. ຄວາມເຢັນຫາຍໄປ. ມາ ບໍ່ມີກະທຸງເນາະ ກະທຸງອັນນັ້ນມາໃສ່. ບໍ່ພໍ ໃສ່ປິດປາກບໍ່ຖືກ. ຮະ ບໍ່ ຂ້ອຍເປັນຫວັດ ແລ້ວມັນຊິຕິດເຈົ້າ. ຂໍອະນຸຍາດນະພີ່ນ້ອງເດີ ວ່າຂ້ອຍມີເປັນຫວັດ. ຄືວ່າສຽງດີໆ ຮະ ຄືວ່າສຽງດີໆ ເຈັບຄໍໄດ໋. ເຮົາຕ້ອງຕັດຮາກມັນອອກເນາະ ເພາະວ່າໃຊ້ສະອາດ ມັນດຳຄັກ. ຕອນນີ້ບໍ່ເຂົ້າຄືລະ ເທໄປວ່າຫຍັງ? ຕົກລົງ ເທໄປວ່າຕົກລົງ ແປວ່າໃຈ ເລີຍ. ພີ່ນ້ອງ ເຊົາບາດດຽວ ຄົນກະໄດ້ ມາກະມາບາດດຽວ ເຊົາກະເຊົາບາດດຽວ. ເຈົ້າແມ່ນຫຍັງ ຄົນກະໄດ້. ເປັນຜັກສະຫຼັດເນາະ ລ້າງຫຼາຍໆນ້ຳ ລ້າງຫຼາຍນ້ຳ ເພາະວ່ານ້ຳເພິ່ນມີຫຼາຍ. ອັນນີ້ຊິເປັນຜັກຫຍັງກໍເພິ່ນເອີ້ນເນາະ ກິນກັບລາບເລີຍ. ເຮັດໄດ້ທະເລ ມັນກໍຜັກອັນ ມັນຊິອອກຂື່ນໆ ຫວະ. ເປືອກ ພໍກ່ອນ ເຮົາຍ່າງໄວ້ ຕັດເບິ່ງເດີຮະ. ນີ້ເນາະ ຜັກສະໝິກ ເຮົາຖາມຫາຢູ່. ລ້າງຕົວນີ້ກ່ອນນະ ກໍໄດ້ ໄປຕົງນັ້ນເລີຍກໍໄດ້ ເອົາຖອກໜຶ່ງແລ້ວກໍຈັ່ງຊາວນະ ບໍ່ໃຫ້ມັນເປັນເລື່ອງດຽວກັນເລີຍ ບໍ່ໃຫ້ມັນສະຫຼັບ ບໍ່ສະຫຼັບ. ເຊົາກໍເຊົາບາດດຽວເນາະ ຄົນນີ້ກໍຕັ້ງວ່າບໍ່ຈັກທີ່. ເຫັນບໍ່ມີດເອື້ອຍ? ກົ້ນມັນບໍ່ໄດ້ເປື້ອນບໍ່? ລ້າງອັນນັ້ນ ລ້າງຕົວນີ້ ຕີນກໍມັນກໍແຍະໆແລ້ວເນາະ ເນາະ ແຍະໝົດ. ຕົ້ນໄມ້. ເທລົງເລີຍໜໍ່ໄມ້ຄ່ະ. ລ້າງນ້ຳເລີຍ. ລ້າງທີລະຢ່າງ. ໄປບັດນີ້ເອົາຕົວນີ້ເດີ ເອົາຕົວນີ້ເດີ ຕົວນີ້ເດີ. ກໍໃສ່ຖົງຢາງໄວ້ກໍໄດ້ ລ້າງແລ້ວເດ້. ຈັບໄວ້ເດີ. ລ້າງແລ້ວໃສ່ຖົງຢາງໄວ້ເນາະ. ຕັດໜ້າໄວ້ເນາະ. ໄປໄວ້ ໃສ່ກະສອບກໍໄດ້ບໍ່ນີ້? ລ້າງຈັກສອງນ້ຳນີ້ ໜໍ່ໄມ້ນີ້ ມີຄາຍມັນ. ອັນນັ້ນນ້ຳນັ້ນນະ ຫຍັບເຂົ້າອີກແດ່. ມັນເຢັນເນາະ ແລ້ວມັນຖືກນ້ຳຮ້ອນ. ເພິ່ນກໍຊື້ຜັກອັນນີ້ເນາະ. ຮະ ກິນແບບບວຍນະ. ເອົາເລີຍ. ປິດໃນນ້ຳມັນລົ້ນຖິ້ມລະລ້ານ. ລ້າງເບິ່ງ ເມື່ອຍໂລດ. ຕົວນີ້ລ້າງແລ້ວລະບໍ່ນີ້? ຍັງເນາະ. ນ້ຳບາດານເຮືອນລາວງາມເນາະ ໃສຄັກເລີຍ. ແມ່ນ ດົນແລ້ວ. ໂອ້ ດົນ ບາງບ່ອນມັນຊິເປັນຂີ້ຊາຍເດ້ ຂີ້ຊາຍກັບນ້ຳຄຳ ອັນນີ້ນະໃສ. ບໍ່ມີເຕັນກໍຕັ້ງບໍ່ໄດ້. ຝົນບໍ່ຕົກ ມັນກໍຕັ້ງຢູ່ນອກນີ້ ມັນສະບາຍ. ຫາກ້ອນດິນ ນີ້ໄດ້ ນີ້ທາງຫຼັງ. ຫຼາຍນ້ຳເນາະ. ໂຕ ປາດໂຕ ພີ່ນ້ອງ ມາໄປເອົານຳປານາ ແມ່ເຖົ້າກໍມາມື້ນີ້. ແລ້ວເອົາເງິນໄປໃຫ້ ໂດຍ ສະບາຍດີເດີ. ກໍມາ ສະບາຍດີ. ມາແນວໃດ ຄືລົດຄັນດຽວ? ສາມຄົນໃດ ອັດສາມ ປາດໂຕ ລົດສີຟ້ານັ້ນບໍ່ຫະ? ແມ່ນ. ປາດໂຕ ມາໄດ້ຈັ່ງໃດພີ່ນ້ອງ ເບິ່ງເອົາແດ່. ຫຼໍ່ໆ ຫຼໍ່ໆ ສະບາຍດີເດີ. ປາດໂຕ ເປັນຕາງຶດພີ່ນ້ອງເອີຍ ອັດສາມ. ແມ່ນ ບໍ່ມີລົດ ອັດສາມມາເລີຍ. ໂດຍ ປ້ານາງກໍມາບໍ່? ມາ ຊິມານຳປ້ານາງ ປ້ານາງພັດລາກບໍ່ໄດ້. ເພິ່ນມາແລ້ວບໍ່ຊະດຽວນີ້? ລົດຂ້ອຍກໍຢູ່ໃນຖຽງ ຍັງບໍ່ທັນມາຢູ່. ເອົາ ເພິ່ນວ່າຊິມານຳຫຼັງ ເພາະວ່າໄປນຳແມ່ ຈະນຳເພິ່ນແຫກໂຄ້ງນຳທາງໄດ້ ວ່າຊິໄປເປັນຄ່ອຍໄປ ເພິ່ນວ່າ. ໂອ້ ເພິ່ນມານຳຫຼັງເນາະ. ໂອ້ຍ ອັນນັ້ນໂທຫາອັນນັ້ນຢູ່ແຂນລົດ ວ່າລົດເອົາໄວ້ໃສ ເຂົາຊິຫາແຂນລົດໄຖ ແຂນໄປ ບໍ່ເລີຍ ເຂົາໄປຊື່ໆ. ໄປ ເອົາສົ່ງໄປເອົາຖ່ານນະ ແຂນລົດໄຖ. ຢ້ານເຂົາຫາບໍ່ເຫັນ. ເອີ ແລ້ວເຂົາຊິໃຫ້ໄປເອົາອັນນັ້ນ ຄົນຢູ່ຄິວລົດຫັ້ນນະ. ປ້າ ຕອນນີ້ມັນບໍ່ມີໃຜ. ທາງຫຼັງເຮືອນຄົວພີ່ນ້ອງ. ຂໍອະນຸຍາດນັ່ງ. ເອີ ເຈົ້າຍ່າງລົງໄປຫາດູ. ເລີຍນັ່ງອັນນີ້ ໃຫ້ລາວມາ. ລືມກູ້ສາດ ຝົນຕົກກີ້ນີ້. ກິນເຂົ້າພີ່ນ້ອງເອີຍ. ແລະອັນເຂົາເຈົ້າໄປແລ້ວໃຫ້ພໍ່ບັກໂນ່ນະ. ກິນກັບຫຍັງອັນນີ້? ຕຳບັກຫຸ່ງ. ຕຳບັກຫຸ່ງ ປ້າເຕົ້າ ຢາກນຳເດ້. ໂທຕິດຢູ່ແຕ່ພໍ່ບັກໂນ່ບໍ່ຮັບ. ຕຳບັກຫຸ່ງເຮົາບໍ່ມີ. ແຊບບໍ່? ເອົາພັນໜຶ່ງບໍ່ໄດ້ ເອົາເບິດແລ້ວ. ມີວຽກດ່ວນວ່າຊີ້. ເບິດຕິບເລີຍ ປ້າເຕົ້າ. ບໍ່ແມ່ນຊິຂ້ອຍກິນໄດ້ເບິດ ເຂົາເຈົ້າກິນເບິດ ເຮົາບໍ່ໄດ້ກິນ ຍັງບໍ່ໄດ້ກິນ ເດັກນ້ອຍເຂົາກິນແຕ່ເຊົ້າ ຫຼາຍຄົນເນາະ. ມາທັນສາມຄ່ຳ. ເຈົ້າບ່າວເນາະ. ມາທັນສາມຄ່ຳ ກິນນະ ຕື່ນແຕ່ເຊົ້າ ມື້ອື່ນກໍກິນແຕ່ເຊົ້າແລ້ວ ຢ່າອົດໄດ໋. ຕື່ນແຕ່ດຶກແລ້ວກິນໂລດ ບໍ່ຢາກກໍຝືນກິນ. ບໍ່ໄດ້ກິນ. ແບບຜ້າຢູ່ນີ້ກໍໄດ້. ເອົາ ກິນ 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 ບໍ່ລົບກວນເວລາລະ ສັ່ງກິນໂລດ ຢ້ານອາຍ. ລ້າງຜັກກໍແລ້ວເປັນທີ່ຮຽບຮ້ອຍແລ້ວພີ່ນ້ອງ ບາດນີ້ເນາະ. ໄປຫາກັບໃຜ. ເກັບຂີ້ເຫຍື້ອອີ່ຫຍັງໄວ້ເລີຍ ລ້າງຜັກຕາກຝົນເລີຍພີ່ນ້ອງເອີຍເນາະ. ໂອ້ ທາງປ້າໆເພິ່ນກໍພາກັນມາຊ່ອຍແລ້ວເນາະ. ໂອ້ ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີເອີສາ. ວ້າ ເພິ່ນກໍຊິມາຊ່ອຍພີ່ນ້ອງເອີຍ. ແມ່ຈ້ອຍ ສະບາຍດີເດີ. ນ້ອງໄອດ້າມາແລ້ວບໍ່? ເອີ ເພິ່ນໄປຮັບຫຼານເນາະ. ຜ່າໜໍ່ໄມ້ພີ່ນ້ອງເອີຍ ມີແກງໜໍ່ໄມ້ນຳໄດ໋ນີ້. ຮຽບຮ້ອຍ. ຄົບຊຸດເນາະ. ມື້ນີ້ຜູ້ສາວເບິ່ງ. ໂອ້ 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 ໂອ້ຍ ຕິໂຕ ຄືຫັນອິງຕິ່ງແທ້. ອັນນີ້ກໍປ້າເພັດ ເພິ່ນຢູ່ໃກ້ເຮືອນຫັ້ນແຫຼະພີ່ນ້ອງເອີຍ ເພິ່ນກໍມາຊ່ອຍເນາະ. ມາໂຍມາຊະ ມາ ໃຫຍ່ໄດ້ບໍ່ເລີຍ. ຊ່ອຍກັນພີ່ນ້ອງເອີຍ ລ້າງຜັກອີ່ຫຍັງແລ້ວແຫຼະ ຍັງຫຼາຍເນາະ ວຽກກະຊອຍໝູອີ່ຫຍັງອີກ. ເຮົາໃສ່ຖົງຢາງໄວ້ ເພາະວ່າຢ້ານມັນຫ່ຽວ. ຜັກກະຫຼ່ຳຍັງບໍ່ທັນລ້າງ ຈັກໜ້ອຍຈັ່ງລ້າງ. ເຮັດເຫຍື້ອເຂົ້າປຸ້ນເນາະ. ເອີ ຊອຍແລ້ວຈັ່ງລ້າງເນາະ. ເຮັດເຫຍື້ອຂະໜົມຈີນ. ໂອ້ ເທິງຊິຈ່ອຍ. ອັນນີ້ຊິເປັນພື້ນທີ່ໝ່ອງເຮັດຢູ່ເຮັດກິນ. ຄົນຈ່ອຍຫັ້ນແຫຼະແຮງແຂງແຮງເນາະ. ຫົວຫຍ້ານີ້ບໍ່ຕ້ອງໃສ່ກວກ. ບໍ່ໄດ້ໃສ່ຮອດກຸບຕິ. ໄດ້ ຍົກກິນບອກເລີຍ ໂອ້ຍ. ສີ່ຫ້າກ້ອນ ຮູ້ຈັກ. ຈົນປວດແຂນເບິດ. ບໍ່ຕີ ອັນ ມີຮອດຢາງ ໃສ່ຫຍັງແດ່? ຕາຍ ຕາຍແລ້ວລະ. ເຈົ້າກໍຫາແນວນັ້ນ ຄົນກໍເລີຍບໍ່ມີຫຍັງ. ອັນນັ້ນບໍ່ມີບໍ່? ແນວດັງບໍ່ມີເນາະ. ອັນນີ້ເຕົາໃຫຍ່ນີ້ຕ້ອງໃສ່ນ້ຳເຂົ້າປຸ້ນ ຕົ້ມນ້ຳອັນນັ້ນເນາະ. ຫຼາຍຜູ້ຫຼາຍຄົນຊ່ອຍກັນພີ່ນ້ອງເອີຍ. ທາງໃນເພິ່ນກະເກັບກວາດຮຽບຮ້ອຍແລ້ວ ເພາະວ່າກີ້ນີ້ກະເຮັດຢູ່ເຮັດກິນໃນນີ້ເນາະ. ທາງໃນກະມີພໍ່ເຖົ້າແມ່ເຖົ້າເພິ່ນມາເນາະພີ່ນ້ອງ. ປ້າບົນກະມາແລ້ວເນາະ. ໂດຍ ສະບາຍດີເດີ. ເອີ ມີແຕ່ລູກຫຼານເຮັດກິນແລ້ວກະ ປ້າກະມາແອ່ນນຳ. ໂດຍ ເອື້ອຍນາຍັງບໍ່ໄດ້ມາເນາະ. ເອີ ແລ້ວບໍ່ມີລົດ ໄປກໍມີແຕ່ຊ້ອນສອງ. ກີ້ນີ້ກໍໄປເອົາຖ່ານຢູ່ໄດ໋ ແຕ່ເພິ່ນຢູ່ບໍ່? ມື້ອື່ນເພິ່ນເລີຍໄປອັນນະ ກໍມື້ອື່ນຍັງມາ. ມື້ອື່ນກ່ອນເນາະ. ກີ້ນີ້ທາງອ້າຍເກັ່ງໄປເອົາຖ່ານ ມາກໍຊ້ອນສາມ. ອັນມັນບໍ່ມີອັນນັ້ນເດ້. ອັນສາມມານຳອັນນັ້ນກະ ເອີ ຢ້ານເພິ່ນພາລົບນຳທາງ ພາແມ່ຂີ້ຕົມນຳ. ເພິ່ນເມື່ອຍພີ່ນ້ອງເອີຍ ເຊົາເມື່ອຍ. ອັນນີ້ກະເປັນພີ່ນ້ອງທາງປ້າທອງເນາະ ເປັນປ້າເພິ່ນແທ້ໆເນາະ. ຫາກໍມາຮອດ ນັ່ງລົມກັນພີ່ນ້ອງເອີຍ ຢູ່ທາງໃນນີ້ແຫຼະ. ແມ່ນ ປ້າບົນກໍມາ ພາແມ່ເຖົ້າມາພີ່ນ້ອງ ເພິ່ນກໍຢູ່ເຕົາຖ່ານພຸ້ນ ເພື່ອຊິມາ. ເຮົາກໍເຮັດວຽກແລ້ວແຫຼະ. ແມ່ເກັ່ງກໍພາກັນໄປເອົາຖ່ານກັບໄອ້ວັນທອງເພິ່ນ ມາຊ່ອຍເພິ່ນເບິດມື້ເລີຍແຫຼະພີ່ນ້ອງ. ມື້ນີ້ຍັງຫຼາຍຢູ່ເນາະ ໂຮງຢູ່ໂຮງກິນຍັງບໍ່ທັນແລ້ວ. ເອົາ ພີ່ນ້ອງ ມີແຕ່ວ່າຈັ່ງໃດຄລິບນີ້ກໍຊິຂໍຈົບຄລິບກ່ອນເດີພີ່ນ້ອງເດີ ຖ້າພົບພໍ້ຄລິບໜ້າເນາະ. ໂດຍ ກໍຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງເອີຍ ກໍມາຊ່ອຍກັນນີ້ແຫຼະ ຫຼາຍຄູ່ຫຼາຍຄົນເນາະ ໝູ່ບ້ານເຕົາຖ່ານ ໝູ່ບ້ານສາຍບຸນມາເບິດ. ໂດຍ ຄລິບນີ້ລາໄປແລ້ວເດີພີ່ນ້ອງເດີ ຂໍກ່າວຄຳວ່າສະບາຍດີ ສະບາຍດີ.